ມື້ນີ້ຊິພາມາເຮັດເຂົ້າຕົ້ມເດີພີ່ນ້ອງ ມາເບິ່ງວິທີເຮັດເຂົ້າຕົ້ມຂອງຂ້ອຍເນາະ ວ່າຊິເຮັດແບບໃດ. ມາໜຶ້ງອັນຖົ່ວເຫຼືອງພີ່ນ້ອງ ຊິເຮັດໃສ່ເຂົ້າຕົ້ມ ໜຶ້ງຖົ່ວເຫຼືອງ ໜຶ້ງສຸກແລ້ວຊິໄປຕຳໃສ່ກັບອັນນ້ຳຕານ ເກືອໜ້ອຍໜຶ່ງ ແລ້ວກະອັນນີ້ແມ່ນແກ່ນຖົ່ວ ຕົ້ມມັນສຸກແລ້ວນີ້ນະ ເປື່ອຍແລ້ວເນາະ ມັນແຕກລະ. ສຸກແລ້ວກະຕົ້ມໃຫ້ມັນເປື່ອຍແບບຊີ້. ມາເຊັດຕອງ ກຳລັງຊິຫໍ່ເຂົ້າຕົ້ມພີ່ນ້ອງ ຕຽມເຄື່ອງຫໍ່ເຂົ້າຕົ້ມ. ກະມາຂຽວນ້ຳຕານພີ່ນ້ອງ ຂຽວນ້ຳຕານໃສ່ເປັນນ້ຳຕານຊາຍຂາວເນາະ ໃສ່ນ້ຳລົງໄປໜ້ອຍໜຶ່ງ ເພື່ອບໍ່ໃຫ້ນ້ຳຕານເຮົາໄໝ້ເນາະ ກະໃສ່ໄຟທຳມະດາເລີຍພີ່ນ້ອງ ຂຽວໄປຈົນວ່າເຮົາໄດ້ໃຈເຮົາເນາະ ມັນສີງາມຖືກໃຈ ແລ້ວກະມັນຫອມເນາະພີ່ນ້ອງ. ກະຄືວ່າອັນວິທີເຮົາໃສ່ນ້ຳໜ້ອຍໜຶ່ງນີ້ ມັນຊິຊ່ອຍໃຫ້ນ້ຳຕານເຮົາບໍ່ໄໝ້ເນາະ ແລ້ວເຮົາກະສາມາດໃສ່ໄຟແບບທຳມະດາເລີຍ ກະມາປຸງເລີຍພີ່ນ້ອງ. ອັນນີ້ແມ່ນບັກພ້າວເດີ ໃສ່ຢູ່ສອງປ໋ອງ ມັນຈະຄ່ອຍແຊບພີ່ນ້ອງ ປ໋ອງໜຶ່ງ 400 ml ເນາະ ສອງປ໋ອງກະ 800 ml ແລ້ວກະຊິມາໃສ່ອັນນ້ຳໃບເຕີຍນຳເດີພີ່ນ້ອງ ເພີ່ມຄວາມຫອມໃຫ້ກັບເຂົ້າຕົ້ມເຮົາ. ນ້ຳໃບເຕີຍຊິໃສ່ເປັນກະປ໋ອງນຳມື້ນີ້ເນາະ ຫຼືວ່າໃຜຊິມີນ້ຳໃບເຕີຍສົດໃສ່ກະແຮ່ງຫອມ ແລ້ວກະມາໃສ່ເກືອຕັດເຂົ້າໄປໜ້ອຍໜຶ່ງ ປະມານບ່ວງກາເຟເດີພີ່ນ້ອງເດີ. ທັງນີ້ທັງນັ້ນກະຂຶ້ນຕາມເຮົາເຮັດໜ້ອຍເຮັດຫຼາຍເນາະ. ອັນນີ້ແກ່ນຖົ່ວເຮົາຕົ້ມສຸກແລ້ວເດ້ພີ່ນ້ອງ ຕົ້ມສຸກແລ້ວເອົາໄປອັນຕອງນ້ຳອອກເນາະ ແລ້ວກະເອົາມາຕົ້ມໃສ່ກັບນ້ຳເຮົາ. ບາດນີ້ມັນຟົດແລ້ວເນາະ ນ້ຳເຮົາກະຫອມຄັກເລີຍ ເຮົາກະຊີມເບິ່ງມັນຖືກມົກຖືກໃຈເຮົາ ແລ້ວເຮົາກະມາໜຶ້ງເຂົ້າເລີຍພີ່ນ້ອງ. ອັນໜຶ້ງເຂົ້າທຳມະດານີ້ລະ ມາແລ້ວກະໜຶ້ງຊີ້ນະ ແລ້ວເຮົາກະອັນເອົາມາຖອກລົງ ເພື່ອວ່າປະສົມນ້ຳເຮົາເນາະ. ເຮົາເຮັດວິທີນີ້ນະ ມັນຈະຫອມ ເພາະວ່າເຮົາຂຽວນ້ຳຕານ ຂຽວບັກພ້າວກ່ອນແລ້ວເດ້ ແລ້ວກະເມັດເຂົ້າເຮົາມັນຈະບໍ່ໝຸ່ນຫັ້ນນະ ມັນເປັນເມັດສະຫຼວຍຢູ່ພີ່ນ້ອງ. ແລ້ວກະເຮົາເຮັດສູດນີ້ມັນຊິສະບາຍເນາະ ເຮົາບໍ່ໄດ້ຄົນດົນຫັ້ນນະ. ບາງເທື່ອອັນສູດແຕ່ກີ້ເນາະ ເພິ່ນເອົາເຂົ້າໄປຂົ້ວເນາະ ເອົາເຂົ້າມາໄປຂົ້ວໃສ່ກັບນ້ຳຕານໝາກພ້າວ ກະແມ່ນຢູ່ ແຕ່ວ່າເມັດເຂົ້າເຮົາມັນຢາກໝຸ່ນ ແລ້ວກະອັນເຮົາໄດ້ຄົນດົນ ເຮົາເມື່ອຍນະ. ເຮັດແບບນີ້ເຮົາຈະປະຢັດເວລາຫຼາຍ ແລ້ວກະຄວາມຫອມກະໄດ້ຄືເກົ່າພີ່ນ້ອງ ແຕ່ວ່າເມັດເຂົ້າເຮົາງາມກວ່າເກົ່າອີກ ເປັນເມັດສວຍໆເລີຍ. ບາດນີ້ກະມາຫໍ່ເລີຍພີ່ນ້ອງ. ການຫໍ່ຂອງຂ້ອຍກະຄືວ່າຫໍ່ທຳມະດານີ້ແຫຼະເນາະ ຫໍ່ອັນໃສ່ອັນຖົ່ວເຫຼືອງມື້ນີ້ນະ ໃສ່ຫັ້ນກະຕຳໃສ່ຕັ້ງແຕ່ນ້ຳຕານກັບເກືອໜ້ອຍໜຶ່ງເທົ່ານັ້ນນະພີ່ນ້ອງ. ຫໍ່ກະລັ່ນເຂົ້າພັບຫົວພັບປາຍລຽບຮ້ອຍ ເອົາໃສ່ຊຶງເລີຍ ແລ້ວກະເອົາມາໜຶ້ງ. ອັນໜຶ້ງກະຊິບໍ່ໄດ້ໃຊ້ເວລາດົນ ເພາະວ່າອີ່ຫຍັງກະສຸກເບິດແລ້ວ ໜຶ້ງປະມານຊົ່ວໂມງໜຶ່ງເນາະ ເພາະວ່າອັນເຮົາເຮັດຫຼາຍເດ້ ໜຶ້ງໃຫ້ມັນສຸກດີໆ. ສຸກແລ້ວເດ້ພີ່ນ້ອງ ເຂົ້າຕົ້ມ 1 ຊົ່ວໂມງໜຶ່ງກະສຸກແລ້ວ ເພາະວ່າທຸກຢ່າງມັນກະສຸກແລ້ວເນາະ ເຮົາເຮັດສຸກເບິດແລ້ວ ເຮົາມາໜຶ້ງຊົ່ວໂມງໜຶ່ງ ສຸກແລ້ວ ຫອມໆເລີຍ.